ກາບສະບາຍດີທ່ານຜູ້ຊົມທີ່ເຄົາລົບທັງໝົດທຸກຄົນ, ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງອາຄາຊາໂຊ ຫຼືວ່າອາຄາຍາໂຊໃນເນາະທຸກຄົນ. ມື້ນີ້ກໍມາພໍ້ກັບອາຕາ ແລ້ວກໍແປແຊເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ກໍຄືມື້ນີ້ ເປັນມື້ສະຫວັດດີທຸກຄົນ ໄດ້ແບບໄດ້ຮັບເງິນຈາກພໍ່ຮັກຢູ່ອອສເຕຣເລຍເນາະ. ແມ່ນ ໄດ້ໄປຊື້ ຊ່ວຍເສື້ອກິລາໃຫ້ທຸກຄົນ ອຸປະຖຳໃຫ້ຫໍການສຶກສາເນາະ. ແມ່ນ ຫໍການສຶກສາເມືອງສິງພີ່ນ້ອງ. ແມ່ນ. ກໍມື້ນີ້ກໍຊິໄດ້ໄປມອບໃຫ້ເນາະພີ່ນ້ອງ. ກໍຕ້ອງຂໍຂອບໃຈ ແມ່ນ ຂອບຄຸນພໍ່ຮັກຈາກອອສເຕຣເລຍເນາະ ກໍທີ່ຄອຍຊ່ວຍເຫຼືອຊັບພອດກັນມາຕະຫຼອດເນາະ. ບໍ່ມີຄຳຫຍັງນອກຈາກຄຳຂອບຄຸນຂອບໃຈເນາະ, ບໍ່ມີອີ່ຫຍັງຕອບແທນນອກຈາກຄວາມຂອບໃຈເນາະ ຄວາມດີໃຈທີ່ໄດ້ເປັນສ່ວນໜຶ່ງໃນການອຸປະຖຳ ແລ້ວກໍເປັນສະພານບຸນໃຫ້ກັບທຸກໆທ່ານມາໂດຍຕະຫຼອດເນາະ. ກໍຕ້ອງກາບຂອບພະຄຸນຫຼາຍໆ FC ທຸກທ່ານທີ່ໄວ້ວາງໃຈໃຫ້ເຮົາສອງຄົນນຳເງິນຂອງ FC ທຸກຄົນນຳໄປມອບໃຫ້ກັບຄົນອື່ນເນາະ. ກໍຕ້ອງກາບຂອບພະຄຸນຫຼາຍໆ. ແມ່ນ. ກໍບັນຍາກາດຊິເປັນແນວໃດ ກໍກາບຂໍຮຽນເຊີນທ່ານຜູ້ຊົມທຸກທ່ານຕິດຕາມຮັບຊົມກັນໄປແບບຍາວໆເນາະພີ່ນ້ອງ. ໂອເຄ ເຮົາໄປນຳກັນເລີຍ. ດຽວເຮົາຊິໄປເອົາເຄື່ອງກິລາເນາະທຸກຄົນ. ເຄື່ອງກິລານີ້ດຽວນີ້ນີ້ຢູ່ນຳແນນເນາະ ຢູ່ນຳແນນ. ແລ້ວດຽວເຮົາສອງຄົນກະຊິໄປເອົາ ແລ້ວກະຊິໄປມອບໃຫ້ເນາະ. ປະມານ 19 ຊຸດເດີທຸກຄົນ 19 ຊຸດເນາະ. ປະມານລາຄານີ້ປະມານ 950,000 ກີບເນາະທຸກຄົນ. ຊຸດໜຶ່ງ 50,000 ກີບ. ແມ່ນ. ດຽວບັນຍາກາດເປັນຈັ່ງໃດກະເຊີນທ່ານຜູ້ຊົມທຸກຄົນຕິດຕາມຮັບຊົມກັນໄປຍາວໆເດີທຸກຄົນ. ໂອເຄ ເຮົາໄປນຳກັນເລີຍ. ທີ 28 ພະຈິກ 2022. ໄປບໍ່ໄປກັນ ສະບາຍດີ ສະບາຍດີ ສະບາຍດີ. ພິທີມອບຮັບຊຸດກິລາໃຫ້ແກ່ສະຫະພັນການສຶກສາທິການ ແລະ ກິລາເມືອງ ຂອງວັນທີ 28 ຈິກ 2022 ໂດຍນ້ອງອາຕາ ແລະ ນ້ອງແພວແຊ ບັນຍາໄຊເກົ່າ. ໃຫ້ເສື້ອເວລາມອງເຮົາ ຈັບເສື້ອໄປ ໂອ້ ງາມເລີຍ. ເອົາເສື້ອ ເສື້ອ ນີ້ ປີນສອງອັນ ໂຕໜຶ່ງເອົາທາງຫຼັງອອກ ໂຕໜຶ່ງເອົາທາງໜ້າອອກ ສອງພື້ນ ມາໄດ້ ໄອ້ຕົວນີ້ມາໄດ້ຕື່ມ ສອງພື້ນກ່ອນນີ້ ສອງພື້ນກ່ອນລະ ເອົາໄປລ້າງເນາະ ຂະໜາດລູກ ໄປ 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 ເອົາ ສະຫວັດດີຕອນແລງເນາະ ສັນ ຈຸດປະສົງໜຶ່ງ ດຽວເຮົາຈະໄດ້ອຸປະຖຳກັບນ້ອງແພວແຊເນາະ ອາຈານທີ່ເປັນນັກຮຽນເນາະ ຢູ່ ມຊ ໃນວັນນີ້ ອັນນີ້ເປັນດີໆ ທີ່ໃຈ ໂດຍການກິລາໃນຂອງນີ້ເນາະ ໂດຍສະເພາະເປັນສະຫະພັນເປັນການເຂົ້າ ເພາະວ່າແຂ່ງຊະນະເລີດ ເຕະບານ ເຕະຫຍັງກໍມັນ ເຕະບານກໍມັນໄດ້ຊະນະທຸກຄັ້ງທຸກເທື່ອແຫຼະເນາະ. ສະນັ້ນນີ້ແມ່ນລະຕໍ່ໄປກໍຂໍເຊີນທ່ານຜູ້ຈັດຊະນະເລີດເນາະ ທ່ານຂອງມັນ ເພື່ອມາຈັບເສື້ອຢ່າງອື່ນແຫຼະ ເຈົ້າ ບໍ່ຄັບເນາະ ເອົາ ຂໍເຊີນ. າະ ມອບໃຫ້ສະຫະພັນເລີຍ. ປິ່ນຕົວໜຶ່ງ ປິ່ນທາງຫຼັງ ຕົວໜຶ່ງປິ່ນທາງໜ້າເນາະ. ເອົາ ຍອດຢູ່ກາງເຄິ່ງເລີຍ ໃຫ້ຍອດເຂົ້າກາງເຄິ່ງເລີຍ. ກາງພີ້ ກາງພີ້ ກາງຫຼັງ ຢູ່ກາງຄົນນະ. ຈັບສອງອັນ ປິ່ນໃຫ້ມັນໜຶ່ງດີນະ ປິ່ນໃຫ້ພື້ນໜຶ່ງດີນະ. ມີຕົວຈັບເລີຍ. ຂອງພີ່ ຂອງພີ່ ໜຶ່ງ ສອງ ສາມ. ສວຍ ມັນເປັນໜັງບໍ່ ມັນເປັນໜັງ ມັນເປັນໜັງນີ້. ເພິ່ນໃຫ້ໄດ້ຄືອັນນັ້ນ ຖ້າເຫັນແລ້ວ ລັກໝູບໍ່ທັນກັບດຽວນີ້ ຖ່າຍບາດດຽວ. ຖ່າຍວິດີໂອ ຮູບກໍໄດ້. ຖ່າຍງາມໆເດີລູກເດີ ງາມຕິດແຕ່ກ້ອງເດີ. ງາມແລ້ວ. ໂອ້ ໂອ້ ຫາຍໃຈບໍ່ອອກ. ທີ່ຖ່າຍຮູບນີ້ກັບໃຈກໍຍັງເຊັ່ນກັນ. ເອົາໄວ້ເນາະ ມັນໃສ່ຄະນະສຶກສາເບິ່ງ ເຫັນ ສຳລັບກອງປະຊຸມຂອງເຮົາທີ່ມາພັກນີ້ເນາະ ໄປເຊີນ. ໂຍກໆ ໂຍກໆ ໂຍກ ທຳບອນອ່ານ ອ່ານເຂົາຕົກລົງກັນນະ. ສັ້ນກ່ອນອື່ນ ຂໍ້ຕົກລົງສະບັບເລກທີ 2805/2 ກມ ລົງວັນທີ 25 ພະຈິກ 2022 ວ່າດ້ວຍການຍ້ອງຍໍຊົມເຊີຍບຸກຄົນທີ່ອຸປະຖຳຊ່ວຍເຫຼືອ. ອີງຕາມດຳລັດຂອງນາຍົກລັດຖະມົນຕີ ສະບັບເລກທີ 2123 ນຍ ລົງວັນທີ 24 ກຸມພາ 2010 ວ່າດ້ວຍການເພີ່ມທະວີວຽກງານແຂ່ງຂັນຍ້ອງຍໍໃນໄລຍະໃໝ່. ອີງຕາມການຄົ້ນຄວ້າເຫັນດີຕົກລົງເປັນເອກະພາບຂອງຫົວໜ້າຄະນະການສຶກສາທິການກິລາເມືອງສິງ ແລະ ກຳມະການວິໄນຍ້ອງຍໍ ໃນວັນທີ 24 ພະຈິກ 2022 ຫົວໜ້າການສຶກສາທິການກິລາເມືອງຕົກລົງ ມາດຕາ 1 ເຫັນດີມອບໃບຊົມເຊີຍໃຫ້ບຸກຄົນທີ່ອຸປະຖຳຊ່ວຍເຫຼືອວັດຖຸເງິນຄຳນ້ຳໃຈໃຫ້ແກ່ສະຫະພັນແມ່ຍິງ ໜ່ວຍອາຄານສຶກສາທິການກິລາ ມີດັ່ງລາຍຊື່ລຸ່ມນີ້. ໜຶ່ງ ທ່ານ ແຖວຊໍ ຍາດໄຊເກົ່າ ເມືອງສິງ ແຂວງຫຼວງນ້ຳທາ ແລ້ວກໍສອງ ທ່ານ ອາສາ ຍາດໄຊເກົ່າ ເມືອງສິງ ແຂວງຫຼວງນ້ຳທາ ລວມກັນເປັນເງິນຈຳນວນ ເປັນເສື້ອເນາະ ເສື້ອຈຳນວນ 19 ຊຸດ ເປັນເງິນຢູ່ 950,000 ກີບ. ມາດຕາ 2 ມອບໃຫ້ກົມກອງ ແລະ ພາກສ່ວນທີ່ກ່ຽວຂ້ອງຈັດຕັ້ງພິທີມອບຮັບໃບຊົມເຊີຍນີ້ຢ່າງສົມກຽດ. ມາດຕາ 3 ຂໍ້ຕົກລົງສະບັບນີ້ມີຜົນສັກສິດນັບແຕ່ມື້ລົງລາຍເຊັນເປັນຕົ້ນໄປ. ຫົວໜ້າການສຶກສາທິການກິລາ ເຊັນ ປະທານການສົມໄຊ ທະນາທອນ. ທ່ານຕໍ່ໄປເພື່ອເປັນກຽດ ຂໍຮຽນເຊີນທ່ານ ຄຳພັນ ສຸວັດໄຊ ຮອງຫົວໜ້າການສຶກສາທິການກິລາ ຂຶ້ນເປັນກຽດມອບເນາະ. ຮຽນເຊີນ. ເກັບຕົກ. ໂອ້ ຊອກເພື່ອຈິດໆ ເລີຍ. ຄັບ ຂໍຂອບໃຈ ໃສ່ຄວາມທຸກຄົນທີ່ມີຄວາມເຂັ້ມແຂງ ຂອບໃຈ. ຊື່ກັນເລີຍນະ. ເອົາ ເຂົາມີຄຳເຫັນໜ້ອຍໜຶ່ງເນາະ ຊື່ກັນເລີຍ ຄຳເຫັນ ຄຳເຫັນເປັນຄຳຂໍກ່າວຄວາມຂອບໃຈນຳນ້ອງນຳເນີ ຂອງເຈົ້າທີ່ໄປ ອັດຕາ ຊ່ວຍເຫຼືອເນາະ ເລື່ອງຂອງການສຶກສາໃຫ້ພວກເຮົາ ໃຫ້ຄືນ ສະແດງຄວາມເສຍໃຈຄືນ ຫຼາຍສຳຄັນກ່ຽວກັບເລື່ອງ ເປັນມືກ້ອງ ງານຂອງງານສະຫະພັນ ແລະ ພີ່ນ້ອງທຸກຄົນທີ່ຂອງຜູ້ທີ່ຮັບກິລານີ້ ຂໍສະແດງຄວາມຂອບອົກຂອບໃຈນ້ອງນຸ່ງທີ່ບໍລິຈາກວັດຖຸປັດໄຈຈຳນວນໜຶ່ງ ໃຫ້ທາງລົດຊຸກຍູ້ວຽກງານກິລາ ຂອງການສຶກສາ ການສຶກສາເຂົາ ຂໍໃຫ້ນ້ອງນຸ່ງເຂົາເຈົ້າມີຄວາມມີຄວາມຈະເລີນໃນໜ້າທີ່ການງານ ຮຽນໃຫ້ເກັ່ງ ເຮັດໃຫ້ໄດ້ ອະນາຄົດໃຫ້ມີຄວາມຈະເລີນຮຸ່ງເຮືອງ ປີນີ້ອັນຮຽນບໍ່ໄດ້ ພວກນ້ອງເສຍ ພໍອີກປີໜຶ່ງ ຊັ້ນຂໍໃຫ້ພວກນ້ອງສຳເລັດຕາມໜ້າທີ່ ມີຄວາມປາດຖະໜາ ມີຄວາມຫວັງຂອງນ້ອງເນາະ ຂໍໃຫ້ເປັນພະທີ່ຊົງຂອງນ້ອງ ດີຂຶ້ນໄປເລື້ອຍໆ ຕາມນີ້. ໂອເຄທຸກຄົນ ກະສຳລັບຄລິບນີ້ກະ ຊິມີພຽງປະມານນີ້ເນາະ ຊິມີພຽງປະມານນີ້ເນາະ. ກໍຖືວ່າຕື່ນເຕັ້ນດີໃຈແຮງເດີພີ່ນ້ອງ. ແມ່ນ ຕ້ອງຂໍຂອບພະຄຸນຜູ້ໃຫຍ່ໃຈບຸນຫຼາຍໆເນາະ ພໍ່ຮັກຈາກອອສເຕຣເລຍ ທີ່ໄດ້ສົ່ງເງິນມາໃຫ້ນຳຊື້ອຸປະກອນ ກໍຄືເສື້ອຜ້ານັ້ນເອງທຸກຄົນ. ແມ່ນ ໃຫ້ນຳໄປມອບໃຫ້ ຈຳນວນ 2,000 ບາດເນາະທຸກຄົນ. ແມ່ນ ປະມານ 950,000 ກີບເນາະ. ຕ້ອງກາບຂອບພະຄຸນຫຼາຍໆ. ແມ່ນໆ ຂໍຂອບໃຈພໍ່ຮັກຢູ່ອອສເຕຣເລຍຫຼາຍໆເດີເນາະ. ຈົ່ງມີແຕ່ສຸຂະພາບແຂງແຮງ ຄວາມທຸກຢ່າໄດ້ ຄວາມໄຂ້ຢ່າມີເນາະ. ກໍຕ້ອງກາບຂໍອຳລາພາຈາກໄປພຽງເທົ່ານີ້ເນາະ. ແມ່ນ ກາບສະບາຍດີ. ສະບາຍດີທຸກຄົນ.